ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າຊິພາທຸກທ່ານໄປທ່ຽວທາງເມືອງປາກງື່ມເນາະ. ເມືອງປາກງື່ມເປັນເມືອງໜຶ່ງຂອງນະຄອນຫຼວງວຽງຈັນ, ເຊິ່ງວ່າມີທີ່ຕັ້ງຫ່າງຈາກຕົວເມືອງໃຫຍ່ປະມານ 62 ກິໂລແມັດ. ແລະ ຂ້າພະເຈົ້າຊິຣີວິວເສັ້ນທາງ 13 ໃຕ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳກັນເລີຍເນາະ, ເພາະວ່າມີ FC ຫຼາຍຄົນເຕີບ ເຂົາເຈົ້າວ່າຢາກໃຫ້ຂ້າພະເຈົ້າໄດ້ລອງໄປຣີວິວເສັ້ນທາງນັ້ນເບິ່ງວ່າເປັນແນວໃດ, ດຽວນີ້ມີການດັດແປງແກ້ໄຂຈັ່ງໃດບໍ່ ປະມານນັ້ນແຫຼະເນາະ. ຕິດຕາມຮັບຊົມໄປນຳກັນເດີ. ຕອນນີ້ເຮົາກໍມາຮອດແຖວຫຼັກ 23 ເນາະ. ອັນນີ້ແມ່ນນັບຕັ້ງແຕ່ສີ່ແຍກໄຟແດງດົງໂດກ ຈົນໄປຮອດພຸ້ນນະເນາະ ທາງໃຕ້ພຸ້ນເນາະ, ເຂົາເຈົ້າເອີ້ນວ່າຖະໜົນ 13 ໃຕ້ເນາະ. ຖະໜົນ 13 ໃຕ້ກໍເປັນຖະໜົນທີ່ເກົ່າແກ່ ແລະກໍເປັນຖະໜົນທາງຫຼວງຂອງຊາດເນາະ, ເຊິ່ງເຮົາຈະເອີ້ນວ່າເປັນເສັ້ນທາງແຫ່ງຊາດກໍວ່າໄດ້ເນາະ. ເສັ້ນທາງກໍພໍໄປພໍມາ, ການເດີນທາງກໍໄປໄດ້ສະດວກຢູ່ເນາະ, ແຕ່ວ່າຈະເປັນເສັ້ນທາງຂ້ອນຂ້າງນ້ອຍ, ສາມາດແລ່ນຜ່ານສວນໆກັນໄດ້ເນາະ. ທຸກທ່ານສາມາດສັງເກດເຫັນໄດ້ວ່າ ເພິ່ນກໍໄດ້ຈົ່ງເສັ້ນທາງກວ້າງເຕີບເນາະ. ເຮົາສັງເກດເບິ່ງໄດ້ວ່າ ຫຼັກເສົາໄຟຟ້າເນາະ ທີ່ເພິ່ນຈົ່ງໄວ້ ນັ້ນກໍຄືເພິ່ນມີແຜນທີ່ຈະກໍ່ສ້າງເສັ້ນທາງແຫ່ງນີ້ເອງເນາະ, ເປັນການຂະຫຍາຍເສັ້ນທາງ, ເປັນການກໍ່ສ້າງເສັ້ນທາງໃໝ່, ເຊິ່ງວ່າເປັນເສັ້ນທາງທີ່ໄດ້ມາດຕະຖານເນາະ ແລະກະເພິ່ນມີຢູ່ໃນໂຄງການແລ້ວເນາະ. ຕອນຊ່ວງໜຶ່ງຂ້າພະເຈົ້າໄດ້ຮູ້ຂ່າວກ່ຽວກັບເລື່ອງການວາງແຜນຈະກໍ່ສ້າງເສັ້ນທາງ ຕັ້ງແຕ່ນະຄອນຫຼວງວຽງຈັນຈົນຮອດພຸ້ນນະເນາະ ປາກເຊ ແຂວງຈຳປາສັກພຸ້ນເນາະ, ເຊິ່ງວ່າຈະມີບໍລິສັດຮັບເໝົາກໍ່ສ້າງເປັນແຕ່ລະຊ່ວງທາງເນາະ ເປັນແຕ່ລະໄລຍະໄລຍະ. ແຕ່ວ່າມາຮອດຕອນນີ້ ຂ້າພະເຈົ້າກໍບໍ່ໄດ້ມີຂໍ້ມູນແນ່ຊັດເຈນວ່າ ເພິ່ນຈະເລີ່ມລົງມືມື້ໃດ ແລະ ໂຄງການເພິ່ນຈະເຮັດແທ້ບໍ່. ແຕ່ສິ່ງທີ່ແນ່ໆ ອະນາຄົດມີແນ່ນອນເນາະ, ລວມທັງໂຄງການລົດໄຟຈາກວຽງຈັນໄປຮອດແຂວງຈຳປາສັກພຸ້ນນະ ທາງຕອນໃຕ້ຂອງປະເທດລາວ. ເອົາ ແວ່ນລົດອາດຈະມົວແດ່ໜ້ອຍໜຶ່ງເນາະ, ຄ່ອຍເບິ່ງຄ່ອຍຊົມໄປນຳກັນເນາະ, ບໍ່ວ່າກັນເນາະ. ມາຮອດໄລຍະນີ້ ຂ້າພະເຈົ້າກໍໄດ້ຂະຫຍັບຂະເຍືອນຫ່າງໄກຈາກນະຄອນຫຼວງໃນວຽງຈັນແດ່ລະເດີ. ແຕ່ກ່ອນໄປໃສບໍ່ໄດ້ເນາະ, ໜີບໍ່ໄດ້ ເພາະວ່າມີການເຂັ້ມງວດທາງດ້ານການປ້ອງກັນເຊື້ອພະຍາດນັ້ນເອງເນາະ. ແຕ່ວ່າຕອນນີ້ ຂ້າພະເຈົ້າຄ່ອຍຂັບເຄື່ອນ ເພື່ອຢາກໄປຣີວິວໃຫ້ບັນດາທ່ານ FC ໄດ້ເບິ່ງໄດ້ຊົມເນາະ. ລົດເມໂດຍສານສາຍໃຕ້ ວຽງຈັນ ທ່າແຂກ ສະຫວັນເນາະ, ແຕ່ວ່າບໍ່ເຫັນຂຽນໃສ່ປາກເຊ, ໜ້າຈະຮອດແຕ່ສະຫວັນນະເຂດ ແຂວງສະຫວັນນະເຂດ. ຕອນນີ້ແມ່ນເຮົາຮອດເຂດນາຊອນແລ້ວເນາະ. ນາຊອນ ເປັນບ້ານນາຊອນ ກະຖືວ່າເປັນບ້ານໃຫຍ່ໄດ໋ ຢູ່ທີ່ເມືອງປາກງື່ມນີ້ເນາະ. ບ້ານນາຊອນກໍຂຶ້ນຊື່ເລື່ອງບຸນບັ້ງໄຟເນາະ, ໄຟລ້ານໄຟແສນແຫຼະ. ທີ່ນີ້ເນາະ ນາຊອນ ເຂົ້າໄປໃນແມ່ນບ້ານບັກນາວເນາະ. ບ້ານບັກນາວນີ້ກໍເປັນບ້ານໜຶ່ງທີ່ວ່າ ເວລາບຸນບັ້ງໄຟພະຍານາກຫັ້ນນະ ບຸນອອກພັນສາຫັ້ນນະເນາະ ເຂົາເຈົ້າກໍມາເບິ່ງບັ້ງໄຟພະຍານາກ ເຂົ້າມາທາງນີ້ແຫຼະ ມັນຈະມືດ ມັນຈະເຫັນໄດ້ດີເນາະ. ເຫັນແຕ່ກົ້ນລົດເມເວີຍ. ອ້າວ ຕອນນີ້ເຮົາກໍມາຮອດເຂດບ້ານພ້າວເນາະ ກະນີ້ບ້ານພ້າວ ຫຍັບຈໍມໍເຂົ້າມາແລ້ວເນາະ ຊິຮອດແຖວຂົວປາກງື່ມເນາະ. ເສັ້ນທາງມັນບາງເສັ້ນບາງບ່ອນກໍເປັນເປ່ເພເນາະ ແລ້ວເຂົາເຈົ້າກໍມາຕາບເອົາ ພໍໄປໄດ້ເນາະ ຈົນກວ່າຊິໄດ້ເສັ້ນທາງໃໝ່ພຸ້ນແຫຼະ. ເອົາ ຕອນນີ້ເຮົາກະໃກ້ຊິຮອດເມືອງປາກງື່ມແລ້ວເນາະ ກະລົງມາເຂົ້າຫ້ອງນ້ຳຢູ່ທີ່ ປຕທ ເນາະ. ປຕທ ແຫ່ງນີ້ກໍຄືປ່ອຍຕາມທາງ ປຕທ ເນາະ ປ່ອຍຕາມທາງ. ທີ່ຈິງປ້ຳມັນກໍມີຢູ່ດອກ ແຕ່ວ່າຮູ້ສຶກກະທັນຫັນເນາະ ກໍເລີຍຢາກປ່ອຍຕາມທາງກ່ອນ. ຂອງອາກາດເນາະ ເຮັດວຽກກໍສະໝອງປອດໂປ່ງດີເນາະ ຖ້າເປັນແບບນີ້ ຕົ້ນໄມ້ຫຼາຍ. ເປັນຫ້ອງການທີ່ງຽບສະຫງົບດີ ຕົ້ນໄມ້ຫຼາຍ ຮົ່ມເຢັນຂະໜາດ ໂອ້ເນາະ ຄັກໆໆ. ບ້ານໄຮ່ ບ້ານໄຮ່ປາກງື່ມແຫຼະເນາະ ຮອດບ້ານໄຮ່ ເຮົາກໍມີຈຸດປະສົງທີ່ຈະໄປທີ່ຂົວປາກງື່ມເນາະ ໄປເອົາວິວງາມໆໃຫ້ທຸກທ່ານໄດ້ເບິ່ງເນາະ. ບໍ່ໄກເນາະ ຈາກຫ້ອງການປົກຄອງເມືອງປາກງື່ມໄປຫາຂົວນີ້ກໍປະມານ 3 ກິໂລແມັດເນາະ. ມື້ນີ້ໂຊກດີເນາະ ມີໂຊເຟີຫຼໍ່ເພິ່ນພາມາເນາະ. ເບື້ອງຂວາມືນີ້ແມ່ນຕະຫຼາດເນາະ ຕະຫຼາດບ້ານໄຮ ເມືອງປາກງື່ມເນາະ. ຕອນນີ້ເຮົາກໍຈະຂຶ້ນໄປເທິງຂົວເປັນທີ່ຮຽບຮ້ອຍແລ້ວ. ອ້າວ ຕອນນີ້ເຮົາກໍຂຶ້ນມາເທິງຂົວເປັນທີ່ຮຽບຮ້ອຍແລ້ວເນາະ. ດຽວຂ້າພະເຈົ້າຊິລົງຣີວິວ ຖ່າຍຄລິບໃຫ້ທຸກທ່ານໄດ້ເບິ່ງຢູ່ແຫ່ງນີ້ເນາະ. ອ້າວ ທຸກທ່ານ, ຕອນນີ້ຂ້າພະເຈົ້າກໍມາຢູ່ທີ່ຂົວປາກງື່ມແລ້ວເນາະ. ຂົວປາກງື່ມ ເຊິ່ງວ່າເປັນຂົວທີ່ຢູ່ຈຸດໃຈກາງຂອງເມືອງປາກງື່ມເນາະ. ເຊິ່ງເມືອງປາກງື່ມນີ້ມີເນື້ອທີ່ທັງໝົດແມ່ນ 646 ກິໂລຕາແມັດເນາະ, ມີປະຊາກອນແມ່ນ 45,923 ຄົນ. ຖ້າທຽບໃສ່ຄວາມໜາແໜ້ນຂອງປະຊາກອນກໍຖືກຢູ່ 71.0 ກິໂລຕາແມັດເນາະ. ເຊິ່ງວ່າເປັນເມືອງໜຶ່ງທີ່ວ່າເຮັດອາຊີບກ່ຽວກັບເລື່ອງການປູກຝັງລ້ຽງສັດ ແລະກະຫາປາເນາະ, ເຮັດກະສິກຳຕ່າງໆຫັ້ນແຫຼະເນາະ. ເປັນເມືອງທີ່ມີຕົ້ນໄມ້ຫຼາຍ ຮົ່ມເຢັນດີເນາະ. ດຽວຂ້າພະເຈົ້າຊິເອົາວິວງາມໆໃຫ້ທ່ານເບິ່ງ. ອັນນີ້ແມ່ນນ້ຳງື່ມ ທີ່ວ່າຈະໄຫຼຕົກໄປໃສ່ນ້ຳຂອງເນາະ, ທີ່ໄປທາງນັ້ນແມ່ນຈະເປັນນ້ຳຂອງ. ເວລາທີ່ນ້ຳງື່ມມັນໄຫຼໄປ ມັນກໍໄປຈອດໃສ່ແມ່ນ້ຳຂອງເນາະ, ແລ້ວແມ່ນ້ຳຂອງກໍຈະໄຫຼລົງໄປທາງໃຕ້, ທາງໃຕ້ກໍຄືຈະໄປທາງນີ້ເນາະ. ຕອນນີ້ມາຖ່າຍຢູ່ກາງແຈ້ງຂອງຂົວ ທັງຮ້ອນທັງເຢັນປະປົນກັນໄປເນາະ. ຊື່ໄປເລີຍນີ້ແມ່ນໄປທາງໃຕ້ພຸ້ນນະເນາະ, ໄປທາງເມືອງປາກກະດິງພຸ້ນແຫຼະເນາະ, ແຂວງບໍລິຄຳໄຊ. ແຕ່ວ່າຕອນນີ້ແມ່ນຢູ່ທີ່ເມືອງປາກງື່ມ. ເຊິ່ງເມືອງປາກງື່ມກໍເປັນອີກເມືອງໜຶ່ງຂອງນະຄອນຫຼວງວຽງຈັນເນາະ, ແຕ່ວ່າເປັນເມືອງທີ່ຫ່າງຈາກຕົວເມືອງກໍປະມານ 60 ກິໂລແມັດເນາະ. ຂ້າພະເຈົ້າໄດ້ມາໄກປານນີ້ ເປັນສັນຍານບອກເລີຍວ່າ ກຽມຕົວທີ່ຈະອອກໄປໄກກວ່ານີ້ອີກແລ້ວເນາະ. ຂ້າພະເຈົ້າມາຢືນຢູ່ນີ້ຕອນລົດບັນທຸກໜັກມັນແລ່ນຜ່ານ ມັນມີຄວາມຮູ້ສຶກວ່າຂົວມັນສະເໜືອນເນາະ. ເອົາ ຕອນນີ້ດຽວຂ້າພະເຈົ້າຊິພາຍ່າງໄປຝັ່ງນັ້ນເບິ່ງເນາະ ວ່າມີຫຍັງແດ່ຢູ່ຝັ່ງນັ້ນ. ຂົວນີ້ມີຊື່ວ່າຂົວສີທອງເນາະ, ແຕ່ຄົນສ່ວນໃຫຍ່ແມ່ນມັກຮ້ອງວ່າຂົວປາກງື່ມເນາະ, ຕິດປາກກັນແລ້ວ. ແຕ່ທີ່ຈິງແລ້ວແມ່ນຊື່ແທ້ໆແມ່ນຂົວສີທອງເນາະ, ສຳເລັດປີ 1984 ກໍ່ສ້າງໂດຍບໍລິສັດຂົວທາງເລກ 1 ແລະ ດ້ວຍການຮ່ວມມືທາງດ້ານເຕັກນິກຂອງ ສສສຊ ເນາະ, ແລ້ວກະມີຕົວອັກສອນໜັງສືຂອງ ໜ້າຈະແມ່ນຣັດເຊຍເນາະ. ຖ້າບໍ່ມາເບິ່ງນີ້ກໍບໍ່ຮູ້ເດ້ວ່າຊື່ແທ້ໆແມ່ນຊື່ຂົວສີທອງເນາະ. ສີທອງນີ້ ຖ້າເວົ້າບໍ່ຜິດກໍຄືເພິ່ນເປັນວີລະຊົນຂອງຊາດເນາະ ທີ່ວ່າຕໍ່ສູ້ນັ້ນເອງ. ອັນນີ້ແມ່ນບ້ານສົມສະຫວາດ. ເມືອງປາກງື່ມ ນອກຈາກທີ່ວ່າຈະຕັ້ງກັນ ບ້ານເຮືອນຢູ່ທີ່ສອງຟາກທາງນີ້ແຫຼະເນາະ ກໍຈະເປັນບ້ານເລິກເຂົ້າໄປໃນ ອອກນອກເສັ້ນທາງໄປຫຼາຍເນາະ ກໍມີ. ສະນັ້ນເຮົາອາດຈະເຫັນໄດ້ວ່າມັນເປັນເມືອງຄືຊິນ້ອຍ ແຕ່ຈິງໆມັນໃຫຍ່ຢູ່ເນາະ. ຂາຍໝາກໄມ້ເນາະ ໝາກກ້ວຍ ໝາກຫຍັງແຫຼະ ຄົບຢູ່ໃນນີ້. ອ້າວ ກັບກ່ອນເດີ ບາດນີ້ ຂໍຂອບອົກຂອບໃຈຫຼາຍໆນຳທຸກທ່ານທີ່ໃຫ້ກຽດໃນການຮັບຊົມໂດຍດີຕະຫຼອດມາເນາະ. ຂ້າພະເຈົ້າຫວັງວ່າທຸກທ່ານຄົງຈະຕິດຕາມຂ້າພະເຈົ້າຕະຫຼອດໄປເນາະ. ຂອບອົກຂອບໃຈຫຼາຍສຳລັບຜູ້ທີ່ເຂົ້າມາເບິ່ງໃໝ່ ແລ້ວກົດ Subscribe ກົດໄລ ຫຼື ກົດແຊ ແລ້ວເຮົາຈະມາພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.